ເຈົ້າ ສະບາຍດີ. ມື້ນີ້ຕົ້ນໄຜ່ໃຈງາມເດີ ຕົ້ນໄຜ່ໃຈງາມເນາະ. ມື້ນີ້ຕົ້ນໄຜ່ໄດ້ມີໂອກາດມານັ່ງຢູ່ຖຽງນາເນາະ ມື້ນີ້ລົມເຢັນໆ ມື້ນີ້ລົມແຮງ. ຕົ້ນໄຜ່ມານາກໍແລ້ວກັນ ມື້ນີ້ຕົ້ນໄຜ່ມາຢູ່ທາງບ້ານໜອງຄຳແຮດ ເມືອງອຸທຸມພອນ ແຂວງສະຫວັນນະເຂດ ປະເທດລາວເນາະ. ມື້ນີ້ກ່ອນຊິຮອດທ່ຽງນີ້ ຕົ້ນໄຜ່ນັ່ງໄປນັ່ງມາ ນັ່ງມານັ່ງໄປ ກໍເລີຍແຕ່ງເພງໄດ້ເພງໜຶ່ງ ອັນເປັນເພງຊ້າໆ ເສົ້າໆ ຂໍໃຫ້ທຸກຜູ້ທຸກຄົນລອງຟັງເບິ່ງວ່າຊິມ່ວນຫຼືບໍ່ມ່ວນ. ຄັນມ່ວນກະກົດໄລ້ກົດແຊ ຫຼືວ່າເກັບໄວ້ໃນໃຈແດ່ເດີ ຄັນມ່ວນເນາະ. ຄັນບໍ່ມ່ວນກະຄືບໍ່ມ່ວນກໍແລ້ວກັນເນາະ. ເຈົ້າ ເອົາ ລອງຟັງເບິ່ງກໍແລ້ວກັນ. ຕັ້ງແຕ່ເຈົ້າຈາກລາ ແກ້ວຕາໄປຫາຄົນໃໝ່ ເຖິງຊິເປັນຈັ່ງໃດ ອ້າຍກໍຍັງຄິດຮອດ. ເຄີຍອົກຫັກຈາກນາງ ນ້ຳຕາໄຫຼປອກໆ ບໍ່ເປັນຫຍັງດອກ ຂໍພຽງເຈົ້າມີສຸກກັບເຂົາ. ແຕ່ມື້ນີ້ໄດ້ຟັງຄົນເວົ້າ ນ້ອງກັບເຂົາເປັນໄປຫຼາຍຕ່າງ ເຂົາວ່ານ້ອງນັ້ນຜິດຫວັງ ນ້ຳຕາເຊັດເຂົ້າ. ເປັນຫຍັງນໍຄົນດີ ເຂົາຄືມາຖິ້ມເຈົ້າ ພໍໄດ້ຮູ້ຂ່າວ ອ້າຍກໍເສົ້າໃຈແທນ. ອົກຫັກມື້ໃດ ໂທມາຫາອ້າຍໂລດເດີ ຄິດຮອດສະເໝີ ຍັງຮັກນ້ອງຄືເກົ່າ. ອົກຫັກມື້ໃດ ໂທມາຫາອ້າຍໂລດເດີ ຍັງຖ້າຢູ່ເດີ ອ້າຍຍັງໃຊ້ເບີເກົ່າ. ຖ້າເຂົາບໍ່ຮັກ ກະປ່ອຍເຂົາໄປນົງເຍົາ ຄິດຊະວ່າເຂົາບໍ່ແມ່ນແຟນເຈົ້າເດີຫຼ້າ. ຖ້າເຂົາຖິ້ມເຂົາປະ ໃຫ້ຄືນມາຫາອ້າຍຄົນນີ້ ແຟນເກົ່າ. ໃຫ້ເຈົ້າລືມເລື່ອງລາວກັບເຂົາທີ່ຜ່ານມາ ກັບມາເລີ່ມຕົ້ນຄວາມຮັກໃໝ່ ມາສ້າງຝັນຮ່ວມກັນແກ້ວຕາ. ຢາກໃຫ້ນ້ອງກັບຄືນມາຮັກກັນຄືເກົ່າ. ອົກຫັກມື້ໃດ ໂທມາຫາອ້າຍໂລດເດີ ຄິດຮອດສະເໝີ ຍັງຮັກນ້ອງຄືເກົ່າ. ອົກຫັກມື້ໃດ ໂທມາຫາອ້າຍໂລດເດີ ຍັງຖ້າຢູ່ເດີ ອ້າຍຍັງໃຊ້ເບີເກົ່າ. ຖ້າເຂົາບໍ່ຮັກ ກະປ່ອຍເຂົາໄປນົງເຍົາ ຄິດຊະວ່າເຂົາບໍ່ແມ່ນແຟນເຈົ້າເດີຫຼ້າ. ຖ້າເຂົາຖິ້ມເຂົາປະ ໃຫ້ຄືນມາຫາອ້າຍຄົນນີ້ ແຟນເກົ່າ. ໃຫ້ເຈົ້າລືມເລື່ອງລາວກັບເຂົາທີ່ຜ່ານມາ ກັບມາເລີ່ມຕົ້ນຄວາມຮັກໃໝ່ ມາສ້າງຝັນຮ່ວມກັນແກ້ວຕາ. ຢາກໃຫ້ນ້ອງກັບຄືນມາຮັກກັນຄືເກົ່າ. ຫົວໃຈອ້າຍມີແຕ່ເຈົ້າ ຮູ້ບໍ່ຄຳແພງ. ເຈົ້າ ຈົບລົງໄປແລ້ວເນາະ. ເປັນ ປັນເພງເສົ້າໆ ຊຶ້ງໆ ແຕ່ວ່າຍັງບໍ່ທັນບອກຊື່ເພງກໍແລ້ວກັນ. ກະຕົ້ນໄຜ່ກໍຍັງຄິດຮອດທຸກຜູ້ທຸກຄົນເດີ. ຕົ້ນໄຜ່ຍັງຈື່ທຸກຜູ້ທຸກຄົນແຫຼະ ທີ່ຮູ້ຈັກກັບຕົ້ນໄຜ່ເນາະ ຫຼືວ່າທາງລາຍ ທາງເຟສ ຫຼືວ່າທາງໝູ່ຄູ່ທີ່ທາງວຽງຈັນແດ່ ທາງກຸງເທບມະຫານະຄອນນະຄັບ ກໍຍັງຄິດຮອດຄືເກົ່າເຈົ້າ. ຍັງຈື່ໄດ້ເບິດທຸກຜູ້ທຸກຄົນ ຍັງຄິດຮອດເດີ. ຄັນມັກບໍ່ມັກກະ ຈັ່ງໃດກະເກັບໄວ້ໃນໃຈເດີ ຊ່ອຍເຊຍ ຫຼືວ່າໃຫ້ກຳລັງໃຈຕົ້ນໄຜ່ໃຈງາມແດ່. ດຽວຈັກໜ້ອຍກະເພງນີ້ກະເຮັດດົນຕີກະ ດຽວກໍແລ້ວເນາະ ດຽວຊິເອົາລົງທາງຢູທູບໃຫ້ຟັງກັນແລ້ວກັນເຈົ້າ. ເຮັດຈັ່ງໃດຂໍຂອບໃຈຫຼາຍໆເດີ ທຸກຜູ້ທຸກຄົນ ຂອບໃຈຫຼາຍ. ສະບາຍດີ.